ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ໃນລາຍການແຊບຊີດວາໄຣຕີ້ ຊຶ່ງຂໍບອກໄດ້ເລີຍວ່າໃນ EP ນີ້ຫຼາຍຄົນຕ້ອງຢາກຕິດຕາມຢ່າງແນ່ນອນ ເພາະວ່ານ້ອງຄົນນີ້ກຳລັງຢູ່ໃນກະແສໃນປັດຈຸບັນນີ້ ກັບນ້ອງທີ່ມີຊື່ວ່າ ເບຍດາໄນ ນັ້ນເອງເນາະ. ສຳລັບຕອນນີ້ສາວຜິງນັ່ງຢູ່ກັບນ້ອງແລ້ວເນາະ. ສະບາຍດີ. ສະບາຍດີ. ຫາກໍເຫັນຕົວຈິງສຽງຈິງເນາະ. ໂດຍ ຖືວ່າຫຼາຍຄົນກໍມີການຕິດຕາມນ້ອງ ແລະກໍຖືວ່າເປັນກະແສຢູ່ໃນໂລກໂຊຊຽວຄ່ອນຂ້າງທີ່ຈະແຮງພໍສົມຄວນເນາະ ກັບປະເດັນທີ່ວ່າເອົານ້ອງໄປຮ້ອງຮຽນແບບ ເຮັດເປັນວິດີໂອແດ່ ເປັນຮູບພາບອອກມາ ໂດຍ ລວມໄປເຖິງວ່າຮ້ານນີ້ມີເບຍ ແຕ່ບໍ່ມີເບຍດາໄນ. ແລ້ວກໍອັນທີ່ແຮງທີ່ສຸດກໍຄືເປັນຄລິບວິດີໂອຂອງເບຍກັບອ້າຍສິງໂຕ. ໂດຍ ຮູ້ສຶກຈັ່ງໃດກັບເລື່ອງທີ່ວ່າມັນເກີດຂຶ້ນ? ເລື່ອງທີ່ເກີດຂຶ້ນວ່າ ຕອນແລກເນາະ ເບຍເຫັນເຂົາເຈົ້າໂພສລົງເນາະ ເບຍກໍແບບງົງວ່າ ອ້າວ ເປັນຫຍັງເຂົາເຈົ້າຄືເຮັດແບບນີ້ເນາະ ແບບເບຍກໍຄິດວ່າ ອ້າວ ເບຍກໍບໍ່ໄດ້ເຮັດຫຍັງໃຫ້ເຂົາເຈົ້າແມ່ນບໍ່? ແມ່ນ ເບຍກໍຮູ້ສຶກທຳມະດາເນາະ. ແລ້ວໂຕເລື່ອງອັນ ເລື່ອງວິດີໂອອ້າຍສິງໂຕນຳໂຊກເນາະ ພໍດີເບຍປິ່ງໄອເດຍຂຶ້ນມາວ່າ ອໍ ເບຍຢາກເຮັດວລັອກ ແລ້ວເບຍກໍຖາມອ້າຍສິງໂຕວ່າ ໂອເຄ ເບຍຈະເຮັດວລັອກເດີ ແລ້ວໃຫ້ອ້າຍຫຼິ້ນແບບຕະຫຼົກໆ ຂຳໆ. ເບຍກໍເອົາກ້ອງຂຶ້ນມາ ເບຍກໍ ອໍ ຕອນນີ້ຢູ່ກັບອ້າຍສິງໂຕນຳໂຊກ ເບຍເວົ້າເປັນພາສາອັງກິດເນາະ ແລ້ວລາວກໍເຮັດແບບ ໂອ້ຍ ເບຍເວົ້າຫຍັງບໍ່ເຂົ້າໃຈຫຍັງນະ. ອັນໂຕແທ້ອ້າຍສິງໂຕນຳໂຊກນະ ລາວເວົ້າອັງກິດໂຄດເກັ່ງເລີຍ. ແມ່ນ. ສະແດງວ່າອັນນີ້ກໍແມ່ນເປັນການນັດກັນໄວ້ກ່ອນ. ແມ່ນ ໂດຍ ແມ່ນ. ບໍ່ໄດ້ມີການທີ່ວ່າເອີ້ນວ່າ ບາງຄົນຊິເຂົ້າໃຈຜິດເນາະ ໂດຍ ເບິ່ງວ່າ ອຸ້ຍ ເວົ້າໄປເຂົາເຈົ້າກໍບໍ່ເຂົ້າໃຈ ແຕ່ເປັນການນັດແນະກັນໄວ້ກ່ອນວ່າເຮັດອອກມາ ໂດຍ ເພື່ອຄວາມເຮຮາຊື່ໆ. ໂດຍ ແມ່ນແລ້ວ ເນາະ. ແລ້ວຄິດວ່າເນາະ ສຳລັບເບຍໃນປັດຈຸບັນນີ້ ແມ່ນຫຍັງທີ່ເຮັດໃຫ້ຄົນຮູ້ຈັກໂຕເອງ? ຍ້ອນໜ້າຕາດີ ຫຼື ຍ້ອນຄວາມສາມາດ ຫຼື ຍ້ອນອີ່ຫຍັງ? ເບຍວ່າເບຍເຮັດໃຫ້ຄົນຮູ້ຈັກຫຼາຍເນາະ ເບຍວ່າມັນບໍ່ແມ່ນເລື່ອງໜ້າຕາ ຍ້ອນວ່າເບຍກໍໜ້າຕາຖືວ່າທຳມະດາແມ່ນບໍ່? ກໍເອີ້ນວ່າບໍ່ທຳມະດາເດ້. ແມ່ນຊະບໍ່? ເບຍຄິດວ່າຄົນຮູ້ຈັກເບຍຫຼາຍເນາະ ຍ້ອນວ່າແບບຄາແຣັກເຕີຂອງເບຍ ແລ້ວກໍໄລຟ໌ສະໄຕລ໌. ແມ່ນ ເບຍໄດ້ໂພສເຟສບຸກເນາະ ແລ້ວຖາມແບບໝູ່ໆວ່າ ອໍ ໃຜຢາກຮູ້ຫຍັງກ່ຽວກັບເບຍແດ່ ເບຍກໍເລີຍໂພສລົງ ແລ້ວກໍໝູ່ໆຂອງເບຍ ພີ່ນ້ອງຂອງເບຍກໍຄອມເມັນລົງ ຢາກຮູ້ນັ້ນຢາກຮູ້ນີ້ ແລ້ວເບຍກໍເລີຍເຮັດເປັນວິດີໂອອອກມາ ເບຍດາໄນເຟສບຸກ Q&A. ວິດີໂອນັ້ນນະ ແບບເບຍໂພສໄດ້ທິດໜຶ່ງເນາະ ເກືອບແສນປາຍວິວ. ອັນນີ້ກໍເລີຍເປັນຈຸດເລີ່ມຕົ້ນຂອງການທີ່ເຮົາ ໂດຍ ແມ່ນແລ້ວ ເຮັດວິດີໂອອອກມາເລື້ອຍໆ. ແລ້ວຄິດວ່າປັດຈຸບັນນີ້ຕົວເອງດັງບໍ່? ບໍ່ ບໍ່ຄິດວ່າຕົວເອງດັງເລີຍ. ແມ່ນຊະເບາະ? ເບຍກໍໃຊ້ຊີວິດປົກກະຕິ ແບບໄປໂຮງຮຽນ ໄປເບິ່ງໜັງ ໄປແຮງເອົາກັບໝູ່ ແມ່ນ ແລ້ວກໍໄປຫຼິ້ນກິລາ ຄືຊີວິດທຳມະດາ ຄືຄົນທຳມະດາ. ໂດຍ ເນາະ ແລ້ວເວົ້າເລື່ອງອີກໜຶ່ງປະເດັນທີ່ຫຼາຍຄົນກໍຊິເຫັນເນາະວ່າເບຍນີ້ມັກເວົ້າເປັນພາສາອັງກິດເນາະ ອາດຈະມີລາວປົນອັງກິດ ອັງກິດ ໂດຍ ປົນລາວແດ່ ແລ້ວຫຼາຍຄົນຂ້ອງໃຈວ່າ ເອະ ບໍ່ຢ້ານລະ ບໍ່ຢ້ານແບບຄົນອື່ນໝັ່ນໄສ້ວ່າ ໂອ້ຍ ກໍເປັນຄົນລາວແທ້ໆ ເປັນຫຍັງຈຶ່ງເວົ້າແຕ່ພາສາອັງກິດຈັ່ງຊີ້ນະ? ອໍ ເປັນຫຍັງເບຍຄືເວົ້າອັງກິດຫຼາຍ? ຍ້ອນວ່າເບຍໄດ້ຮຽນຢູ່ໂຮງຮຽນ international ເປັນໂຮງຮຽນອິນເຕີເນາະ ຊື່ວ່າໂຮງຮຽນນານາຊາດວຽງຈັນພັດທະນາ. ເບຍຢູ່ໂຮງຮຽນນະ ແບບເພິ່ນໃຊ້ພາສາອັງກິດຫຼາຍກວ່າພາສາລາວ ແບບເປັນຄວາມແບບລຶ້ງ ຫຼືວ່າເບຍໃນວລັອກເນາະ ເປັນເບຍຄືເວົ້າອັງກິດປົນລາວ ແທ້ໆນະ ຕອນນັ້ນເນາະ ເບຍກໍຍັງບໍ່ເກັ່ງລາວຫຼາຍ ເບຍກໍເລີຍເວົ້າແຕ່ອັງກິດເນາະ ແຕ່ຕອນນີ້ເບຍກໍແບບຝຶກຝົນຕົວເອງເນາະ ຍ້ອນວ່າແບບຄົນກໍຕ້ອງ learn from mistakes ແມ່ນບໍ່? ເບຍກໍເລີຍຝຶກຝົນຕົວເອງເນາະ. ແລ້ວສຳລັບເລື່ອງຂອງຄອບຄົວເຮົາເນາະ ກໍຖືໄດ້ວ່າມີການຊັບພອດຈັ່ງໃດແດ່ເນາະ? ຄອບຄົວເບຍເພິ່ນກໍຊັບພອດເຕັມທີ່ ໂດຍສະເພາະມາມ່າຂອງເບຍ ມາມ່າກໍເປັນແບບເປັນເບື້ອງຫຼັງໃຫ້ເບຍເນາະ ລາວກໍຊ່ວຍເບຍທຸກຢ່າງ ເບຍປຶກສານັ້ນປຶກສານີ້ ເພິ່ນກໍຊ່ວຍຕອບໄດ້ ເພິ່ນກໍ ອໍ ອັນນີ້ຖືກ ອັນນີ້ບໍ່ຖືກ ກໍເບຍບໍ່ຄວນເຮັດ ເບຍຄວນເຮັດ ໂດຍເບຍ. ແລ້ວແນ່ນອນວ່າຫຼັງຈາກທີ່ມີກະແສມາ ມັນກໍຕ້ອງມີເລື່ອງຂອງຄອມເມັນມາ ໂດຍ ມີທັງຄອມເມັນດີແດ່ບໍ່ດີແດ່ເນາະ ແລ້ວເບຍມີວິທີການຮັບມືກັບຄອມເມັນທີ່ແບບແຮງໆຈັ່ງໃດ? ວິທີການຮັບມືວ່າ ເບຍໄປອ່ານ ເບຍກໍຮູ້ສຶກວ່າ ເອົ້າ ງົງ ແບບເບຍບໍ່ໄດ້ເຮັດຫຍັງໃຫ້ ເປັນຄືຕ້ອງແບບມາແອນຕີ້ ມາບໍ່ມັກ ມັນບໍ່ແມ່ນຄວາມຈິງ ແລະ ຫຼາຍໆຄົນກໍເຂົາເຈົ້າເຫັນເບຍໃນຕົວແທ້ ແບບອ້າຍເອື້ອຍນ້ອງທີ່ວ່າຢູ່ໃນວົງການທີ່ເຄີຍເຫັນເບຍຕົວແທ້ ເຂົາເຈົ້າວ່າ ເບຍກໍທຳມະດາ ຄືເດັກນ້ອຍທຳມະດາ 15 ປີ ກໍເປັນເດັກນ້ອຍທຳມະດາ ໂດຍ. ແລ້ວການທີ່ວ່າເປັນເບຍດາໄນນີ້ເມື່ອຍບໍ່ ທີ່ຕ້ອງມາເຈີກັບເລື່ອງແບບນີ້? ສຳລັບເບຍວ່າການເປັນເບຍດາໄນມັນກະບໍ່ເມື່ອຍໃດ. ແລ້ວຖ້າສົມມຸດວ່າ ຄິດຫຼິ້ນໆ ໃຫ້ເຮົາປຽບທຽບໃສ່ເຮົາເປັນດາລາສິລະປິນຄົນໜຶ່ງ ຫຼືວ່າອາດຈະເປັນໄອດອລໃນດວງໃຈ. ໄອດອລໃນດວງໃຈວະ ເບຍວ່າເບຍມັກ ອ້າຍບິລລີ ວິໄລວັນ ໂດຍທີ່ຢູ່ຄ້າຍກ້າວໜ້າ ລາວຫຼໍ່ ແລະ ລາວມີຄວາມສາມາດ ລາວເປັນຜູ້ຊາຍທີ່ວ່າແບບ ເຮັດໃຫ້ດີທີ່ສຸດນະ ຄວາມພະຍາຍາມສູງເນາະ. ເບຍໄປເຮັດວຽກນຳລາວ ຫຼືວ່າເບຍ hang out ນຳລາວ ລາວກໍບອກວ່າ ເອີຍ ເບຍ ອັນນີ້ຖືກ ອັນນີ້ບໍ່ຖືກ ລາວກໍແບບຄອຍບອກຄອຍສອນຕະຫຼອດ. ຫຼາຍຄອມເມັນກໍຖາມເຂົ້າມາວ່າ ເຫັນໜ້າຫວານໆແບບນີ້ ອາດຈະເປັນເກບໍ່ ຫຼືວ່າບໍ່ ຜູ້ຊາຍເຕັມຮ້ອຍ? ດຽວຕອບປະເດັນນີ້ໃຫ້ຟັງແດ່. ບໍ່ ເບຍບໍ່ແມ່ນເກເນາະ ເປັນແບບຜູ້ຊາຍນີ້ແຫຼະ. ໂດຍ ໂດຍ ເອົາເປັນວ່າດຽວຕອນນີ້ໃຫ້ເບຍຝາກກ່ຽວກັບເລື່ອງຂອງຜົນງານ ໃຫ້ໄດ້ຕິດຕາມກັນແດ່. ກະຊິມີຮູບເງົາສຽງສຸດທ້າຍ ໂດຍເບຍກະໄດ້ເປັນ special guest ໃນຮູບເງົານີ້ ເປັນແບບ ເປັນແຂກຮັບເຊີນ ໂດຍ ໂດຍ ແຂກຮັບເຊີນພິເສດ ກະຝາກທຸກຄົນຕິດຕາມແດ່ເດີ. ໂດຍ ແລະເບຍກະຢາກໃຫ້ທຸກຄົນເນາະ ຊັບພອດໜັງລາວ ເບຍກະຢາກໃຫ້ທຸກຄົນໄປເບິ່ງໄປຕິດຕາມກັນ. ຜົນງານຂອງເບຍເນາະ ທີ່ຜ່ານມາກະມີເດີນແບບ ຖ່າຍແບບ. ເນາະ ເອົາເປັນວ່າຕິດຕາມທີ່ເຟສບຸກຂອງເບຍໄດ້ ເພື່ອວ່າຈະອັບເດດຜົນງານວ່າໃນຕອນນີ້ມີຫຍັງມີຫຍັງ ແລ້ວກະຈະລາຍງານເລື້ອຍໆເນາະ. ແລະໃນມື້ນີ້ເນາະ ຖືວ່າໄດ້ເຄຍຫຼາຍປະເດັນທີ່ທຸກຄົນຢາກຈະຮູ້ ສາວຜິງກໍມາຖາມແທນໃຫ້ແລ້ວເນາະ ບໍ່ແມ່ນຖາມດ້ວຍຕົວເອງເດີ ຖາມແທນທ່ານຜູ້ຊົມເນາະ. ຕ້ອງຂໍຂອບໃຈນ້ອງເບຍຫຼາຍໆ ທີ່ວ່າມາຮ່ວມໃນລາຍການ ເພິ່ນນີ້ກໍຖືວ່າຕັ້ງໃຈຂະໜາດເນາະ ເລີກໂຮງຮຽນແລ້ວກະມາເລີຍ. ສຳລັບມື້ນີ້ຕ້ອງຂໍຂອບໃຈຫຼາຍໆເນາະ. ແລະນອກຈາກນີ້ແລ້ວເນາະ ທ່ານຜູ້ຊົມ ຖືວ່າເປັນອີກໜຶ່ງຢ່າງທີ່ຈະມອບໃຫ້ເນາະ ນີ້ເລີຍເນາະ ນັ້ນກໍຄືບັດເນາະ ຮັບປະທານອາຫານຈາກຮ້ານ Naked Espresso ເນາະ ສາຂາມີໄຊ ມູນຄ່າ 300,000 ກີບ ມອບໃຫ້ເລີຍເນາະ. ໂດຍ ຂອບໃຈຫຼາຍ. ແລະນອກຈາກນີ້ແລ້ວຕ້ອງຂໍຂອບໃຈຜູ້ໃຫຍ່ໃຈດີທີ່ເອື້ອເຟື້ອສະຖານທີ່ໃນການຖ່າຍທຳ ລວມໄປເຖິງອາຫານແຊບໆ ໃຫ້ກັບສາວຜິງກັບນ້ອງເບຍໄດ້ຮັບປະທານມື້ນີ້ເນາະ ຈາກຮ້ານ Naked Espresso ສາຂາມີໄຊເນາະ. ສຳລັບໃນມື້ນີ້ເນາະ ພວກເຮົາທັງສອງຄົນພ້ອມດ້ວຍທີມງານລາຍການແຊບຊີດວາຣາຍຕີ້ ຕ້ອງໄດ້ຂໍລາກັນໄປກ່ອນ. ພົບກັນໃໝ່ໃນ EP ໜ້າ. ສຳລັບຕອນນີ້ຂໍກ່າວຄຳວ່າສະບາຍດີ.